大家好，大家，现在中午，大家中午好 ສະບາຍດີຕອນທ່ຽງ. ເພາະວ່າຕອນນີ້ນະ ທາງອາຈານເປັນຕອນທ່ຽງເນາະ ຫຼືວ່າຊິເປັນຕອນບ່າຍແລ້ວ. ໂອເຄ 大家下午好，下午好 ແປວ່າສະບາຍດີຕອນທ່ຽງ. 今天老师来给你们讲拼音的情况. ວັນນີ້ອາຈານຊິມາສອນໃຫ້ຮຽນຮູ້ກ່ຽວກັບ ພິນອິນເນາະ ເຫັນບໍ່ ໂຕ B ໂຕ P ໂຕ M ໂຕ F ອີ່ສັງນີ້ ເຂົາເອີ້ນວ່າພິນອິນ. ພິນອິນ ມັນຢາກຄືກັນກັບຄາຣາໂອເກະບ້ານເຮົາ. ຄັນຜູ້ໃດທີ່ໄດ້ຮຽນ ຫຼືວ່າຮູ້ຈັກໃຊ້ໂຕຄາຣາໂອເກະ ໂຕພິມຄາຣາໂອເກະເນາະ ສະບາຍຮຽນພິນອິນ ແລະກະມັນຊິຄືກັນກັບອັນພວກພາສາຫວຽດ ພາສາຫວຽດນາມ ທີ່ວ່າເວລາເຮົາຮຽນ ເຮົາຕ້ອງອ່ານອີ່ຫຍັງ ອັກສອນສະຫຼະມັນ ໂຕນີ້ຄ້າຍໆກັນ ແຕ່ວ່າຫ້າມຫຼົງກັນເດີ ເພາະວ່າມັນມີບາງຄຳທີ່ວ່າມັນບໍ່ຄືກັນ. ສະນັ້ນ ອາຈານຊິມາສອນໃນຮູບແບບຂອງພາສາລາວ ເພື່ອຄວາມເຂົ້າໃຈງ່າຍເນາະ. ໂອເຄ ໂຕນີ້ຄືອັກສອນໃນພາສາຈີນ ດັ່ງທີ່ເຫັນເນາະ ມີໂຕນີ້ ອາຈານຊິສອນອ່ານ. ໂຕນີ້ເຂົາເອີ້ນໂຕພະຍັນຊະນະ ໂຕພະຍັນຊະນະໃນພາສາລາວເນາະ ແຕ່ໂຕນີ້ຄືພາສາຈີນເຂົາເອີ້ນ 字母 字母 ຄືໂຕພະຍັນຊະນະແຫຼະ. ໂອເຄ ໂຕນີ້ອ່ານວ່າ ປົວ ປົວ ຟັວ ຟັວ ມົວ ມົວ ຟັວ ຟັວ ເຕືອ ເຕືອ ເທືອ ເທືອ ເນືອ ເນືອ ເວືອ ເວືອ ເກືອ ເກືອ ເຄືອ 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 ຈີ ຈີ ຊີ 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 ຈື ຈື ຊື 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 ຣື ຣື ຊື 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 ອີ ອີ ອູ ອູ. ສຳລັບໂຕນີ້ມັນຄືກັນກັບອັນ ກ ຂ ຄ ບ້ານເຮົາເນາະ ອັນນີ້ຊື່ມັນຄືວ່າປົວ. ໂຕນີ້ເປັນໂຕ B ໃນພາສາອັງກິດຄືໂຕ B ແຕ່ວ່າບ້ານເຮົາຈະເປັນໂຕ ປ ປາ ເດີ ປົວ ໂຕ ປ ປາ. ໂຕນີ້ ພົວ ຄືໂຕ ພ ພູ ພົວ ມົວ ມົວ ຄືໂຕ ມ ແມວ F ໂຕນີ້ຄືໂຕ ຟັວ sorry ໂຕນີ້ຄື ໂຟ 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 ໂຕນີ້ຄື ຟັວ ເນາະ ຄືໂຕ ຟ ຟູ ເອີຍ ຟ ໄຟ ອາຈານກໍຫຼົງພາສາລາວແຫຼະ ຟ ໄຟ ເດີ ໂຕນີ້ໂຕ ຟ ຟ ແລ້ວກໍເຕືອ ເຕືອ ໂຕນີ້ຄືໂຕ ຕ ຕາ ໂຕ ຕ ຕາ ບ້ານເຮົາ ເທືອ ເທືອ ໂຕນີ້ຄືໂຕ ທ ບ້ານເຮົາ ໂຕ ທ ບ້ານເຮົາ ຄ້າຍໆກັບຄາຣາໂອເກະແມ່ນບໍ່? ໂຕນີ້ N N ຄືໂຕເນືອ ເນືອ ເນືອ ໂຕນີ້ຄືໂຕ ນ ນົກ ບ້ານເຮົາ ແລ້ວກະເລືອ ເລືອ ລ ລິງ ເລືອ ຄືໂຕ ລ ເກືອ ເກືອ ຄື ກ ໄກ່ ເກືອ ເຄືອ ເຄືອ ຄື ຄ ຄວາຍ ອີງຕາມໂຕອອກສຽງມັນເລີຍ ເຄືອ ໂຕນີ້ ເຄືອ ເຄືອ ໂຕ ຫ ຫານ ຫ ເຮືອນ ເຄືອ ເຄືອ ຫ ເຮືອນ ເຄືອ ຫ ເຮືອນ ຈີ ໂຕນີ້ ຈ ຈອກ ບ້ານເຮົາ ຊີ ຊີ ໂຕນີ້ຊິອອກໂຕ ຊ ບ້ານເຮົາ ແຕ່ວ່າມັນອອກສຽງ ຊີ ຊີ ແບບອອກມີສຽງລົມນຳ ຊີ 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 ໂຕນີ້ລົມເປົ່າລົງລຸ່ມ ຊີ ໂຕນີ້ ຊີ ຊີ ແບບໂຕ ຊ ຊ້າງ ຊີ ຊີ ປະມານນີ້. ການອອກສຽງໂຕ ຊີ ໂຕ ຈີ ສັງນີ້ຄ່ອນຂ້າງຈະຍາກ ແຕ່ວ່າຄ່ອຍໆຝຶກເອົາ. ບາງເທື່ອອາຈານກໍຫຼົງຄືກັນເນາະ ມັນຄ້າຍໆກັນ ແຕ່ວ່າບໍ່ຄືກັນເດີ ຄ້າຍໆກັນແຕ່ບໍ່ຄືກັນ. ໂຕນີ້ຄື ຈື ຈື ໂຕ ຈ ນີ້ ໂຕນີ້ກໍໂຕ ຈ ໂຕ ຈ ຈອກ ບ້ານເຮົາ ແຕ່ໂຕນີ້ ໂຕ ຈ ຈ ທີ່ວ່າ ໂຕ ຈ ຈອກ ແຕ່ວ່າລີ້ນເຮົາຈະຢູ່ກາງ ລີ້ນເຮົາຈະຢູ່ເທິງ ຈື ຈື ໂຕນີ້ ຊື ຊື ໂຕນີ້ໂຕ ຊ ຊ ຊ ຢູ່ ໂຕ ຊ ແຕ່ວ່າອອກສຽງຢູ່ໝ່ອງລີ້ນ ຢູ່ກາງປາກ ໂຕນີ້ຄືກັນເນາະ ໂຕ ຕົວນີ້ກະລີ້ນ ລີ້ນເຮົາຈະຢູ່ກາງ ທາງເທິງນັ້ນແຫຼະ ເພດານປາກ ປະມານ ຊື່ ຊື່ ປະມານ ຕົວນີ້ ຊື່ ຕົວນີ້ ຊື່ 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 ຄ້າຍໆກັນບ້ານເຮົາ ແຕ່ວ່າຮຽນໄປຫຼາຍໆເທື່ອແລ້ວຈະແຍກອອກເອງດອກ ກັບອັນ ຊື່ກິນ ກັບ ຊື່ຟູ ຄົນລະອັນ. ຕົວນີ້ ຕົວນີ້ ຣື ຣື ຕົວນີ້ເປັນຕົວ ຣໍ ຣໍ ເຣດາບ້ານເຮົານີ້ແຫຼະ ແຕ່ວ່າສຽງຕົວ ຣໍ ທີ່ວ່າຢູ່ໃນລຳຄໍ ຣໍ ຣື ຣື. ຕົວນີ້ ຊື ຊື ຕົວນີ້ ຊື ຄືຕົວ ຈໍ ທີ່ວ່າຕີນມັນຈະຢູ່ທາງໜ້າແຂ້ວ ຊື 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 ອ່ານວ່າ ຊື. ຕົວນີ້ ຊື ຕົວນີ້ຕົວ ຊໍ ຊໍ ທີ່ວ່າຕີນເຮົາຈະຢູ່ທາງໜ້າແຂ້ວ ຄືວ່າແຫຼະ ຊື ຊື. ຕົວນີ້ຄືກັນ ລີ້ນກະຊິປະມານຢູ່ໃກ້ໆກັນ ມັນຊິອອກສຽງວ່າ ຊື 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 ຊື. ຕົວນີ້ຈະຢູ່ ລີ້ນຈະຢູ່ລຸ່ມ ຄ້າຍໆກັນ ແຕ່ວ່າບໍ່ຄືກັນເດີ. ຄ່ອຍໆຮຽນໄປແລ້ວເຮົາຈຶ່ງດຶງເອງໃນແຕ່ລະຄຳສັບ ດຽວອາຈານຊິອອກສຽງໃຫ້ ແລະ ພາອອກສຽງ. ຕົວນີ້ກະຄືຕົວ ອີ ເນາະ ຕົວ ອີ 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 ຕົວ ອໍ ໂອ ແຫຼະ ອີ ອີ. ບາງຄົນຊິອ່ານອອກສຽງຕົວ ຍໍຢາ ແຕ່ວ່າຄັນເວລາມັນປະກອບເຂົ້າກັບເປັນກັບຕົວຄຳ ມັນຈະອອກເປັນຕົວ ຍໍຢາ. ເອີ ຖືກຕ້ອງແລ້ວ ຕົວ ຍໍຢາ. ຄືຍົກຕົວຢ່າງ ຢວນ ເຫັນບໍ່ ເງິນຢວນ YUAN ຢວນ UAN ຄືສະຫຼະອວນ ຄືກັນກັບພິນອິນບ້ານເຮົາ. ເນື່ອງຈາກວ່າອາຈານໃຊ້ກະດານບໍ່ໄດ້ ຢູ່ໃນນີ້ກໍເລີຍວ່າບໍ່ໄດ້ຂຽນອີ່ສັງເດີ. ແລະ ສຳລັບຜູ້ຮຽນ ເພາະວ່າອາຈານກໍເວົ້າຊ້າໆ ແລະ ໃຫ້ຜູ້ຮຽນນະຕ້ອງໄດ້ເທກໂນດເດີ ຕ້ອງໄດ້ຈົດໃສ່ປຶ້ມ ເພື່ອການອອກສຽງຂອງຕົວເອງໃຫ້ມັນຖືກ. ຕົວນີ້ກໍ ອູ ອູ ເປັນ W ອູ ອູ ຕົວນີ້ເຫັນບໍ່ ອູ ອ່ານອອກວ່າ ອູ ແຕ່ວ່າເຮົາເຫັນ WO ຈະເປັນ ແລ້ວກໍສຽງສາມຈະເປັນ ວໍ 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 ປະມານນີ້. ໂອເຄ ສຳລັບຄລິບວິດີໂອຂອງການອ່ານ ການຮຽນຮູ້ຕົວນີ້ ໂຕແມ່ພິມຂອງພາສາຈີນທີ່ເປັນພິນອິນຈະເປັນແບບນີ້ ເຫັນບໍ່? ແຕ່ວ່າສິ່ງທີ່ເຫັນເນາະ ຄືຕົວນີ້ ພິນອິນ ປົວ ຊື່ມັນ ປົວ ປົວ ມົວ ປົວ ເຕືອ ເທືອ ເນື້ອ ເລືອ ເກືອ ເຄືອ ເຄືອ ຈີ ຊີ ຊີ ຈື ຊື ຊື ຣື ຊື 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 ອີ ອູ. ຕົວນີ້ຄືອັນຕົວແມ່ພິມ ເຂົາຈະມີຍົກຕົວຢ່າງໃຫ້ ຄືຍົກຕົວຢ່າງວ່າຕົວນີ້ເນາະ ປົວ ໂອ ປົວ ເປີ ຢາ ເປີ ອົວ ປົວ ເປີ ອົວ ປົວ ຊິເປັນອ່ານວ່າປົວ ຕົວຄ້າຍໆກັນກັບບ້ານເຮົາ ສະຫຼະ ສະຫຼະບວກພະຍັນຊະນະ ພະຍັນຊະນະບວກສະຫຼະ ກໍອ່ານອອກສຽງ ອີສັງ ກາ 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 ອັນດຽວກັນ. ຕົວນີ້ກໍຄືວ່າ ປົວ ປໍ ອົວ ປົວ ຕົວນີ້ກໍເປີ ອົວ ປົວ ປົວ ເຫັນບໍ່? ຕົວນີ້ປົວຄືຄຳຂຽນຂອງຕົວອັກສອນຈີນ ບໍ່ມີການຟ້ອງການອີ່ສັງ ຕ້ອງຈື່ວ່າມັນຕ້ອງຂຽນແບບນີ້ ຄອນເຊັບຄືເກົ່າ ຫຍັງ ເທິງລົງລຸ່ມ ຊ້າຍຫາຂວາ ນີ້ ເວລາຂຽນປຶ້ມແລ້ວ ຖ້າຊ້ອມຂຽນແຕ່ລະເທື່ອ ອາຈານກໍເປັນຜູ້ໜຶ່ງ ມັນຊິໄປເຂົ້າຫ້ອງນ້ຳ ຫຼືໄປໃສຄິດອອກ ເອີ ມັນຊິຂຽນອັນນີ້ ເຮົາກໍຈິນຕະນາການ ເອີ ມັນຂຽນນີ້ ຊ້າຍຫາຂວາ ເທິງລົງ ຕຶດໆໆ ຊິປະມານນີ້. ເຫັນຄົນຈີນຄືກັນ ບາງເທື່ອເຂົາເຈົ້າກໍ ຫຍັງເຂົາເອີ້ນ ມົວຝາງ ມົວຝາງ ແປວ່າ ອັນ ລອກແບບເນາະ ຂຽນ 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 ແຕ່ວ່າຕ້ອງໄດ້ໃຊ້ເວລາຊື່ໆ ແຕ່ວ່າຫ້າມຍອມແພ້ກັບພາສາຈີນເດີ. ໂອເຄ ເບິ່ງຄືຊິຍາກ ແຕ່ກໍບໍ່ຍາກເທົ່າທີ່ຄິດ ຄັນເຮົາມີຄວາມຕັ້ງໃຈຮຽນ ເພາະວ່າອາຈານກໍສອນມາຜ່ານໄດ້ຫຼາຍຄົນເຕີບຢູ່ເດ້ ສີ່ຫ້າຄົນພຸ້ນນະ ມາຮຽນກັບອາຈານ ແລ້ວກໍໄດ້ພາສາຈີນ. ໂອເຄ ກໍຄືນີ້ເນາະ ປົວ ໂອເຄ ປົວ ມົວ ປົວ ເຕືອ ເທືອ ໃຫ້ໄປເລົ່າວ່າ ເອີ ຕ້ອງຈື່ຄຳສັບນີ້ ແຕ່ສຳລັບຜູ້ໃດທີ່ເປັນອັນໂຕຄາຣາໂອເກະ ກໍຢ່າສະຫຼັບ ຢ່າຈື່ເດີ ບໍ່ຕ້ອງຄິດວ່າ ເອີ ຂ້ອຍຫາຖືກ ແຕ່ວ່າຕ້ອງໂຟໂລອາຈານ ເພາະວ່າອາຈານກໍໂຟໂລຕາມອັນສິ່ງທີ່ອາຈານຮຽນມາຄືກັນ ຕາມອາຈານສອນ ຄືການເວົ້າພາສາຈີນ ເຈົ້າຮຽນນຳອາຈານໃດ ເຈົ້າກໍຊິໄດ້ທັກສະນຳອາຈານນັ້ນໄປ. ຈະບໍ່ຄອມແພກັບຄົນອື່ນ ອາຈານກໍໄດ້ທັກສະຈາກອາຈານຂອງອາຈານມາເອງ ກໍເລີຍໄດ້ອັນນີ້ ແຕ່ວ່າເປັນສິ່ງທີ່ວ່າອາຈານມັກໃນຮູບແບບທີ່ເພິ່ນສອນ ອາຈານກໍເລີຍເອົາມາຖ່າຍທອດໃຫ້ຜູ້ທີ່ວ່າຢາກຮຽນຮູ້ ແຕ່ວ່າຫາຍາກທີ່ຈະເຈີໂອກາດໃນການຮຽນ. ອີກຢ່າງໜຶ່ງ ຄ່າໃຊ້ຈ່າຍໃນການຮຽນພາສາຈີນ ຄືຢູ່ຈີນນີ້ຄ່ະ ສູງຫຼາຍ ແພງຫຼາຍພ້ອມ. ຄືຕ້ອງໃຊ້ໄລຍະເວລາຫັ້ນແຫຼະ ເພື່ອເຮົາຊິວ່າຢາກໄດ້ສິ່ງໃດສິ່ງໜຶ່ງ ບໍ່ແມ່ນວ່າ ຂ້ອຍຢາກໄດ້ມື້ນີ້ ຂ້ອຍຮຽນມື້ນີ້ ຂ້ອຍໄດ້ມື້ນີ້. ພາສາຈີນບໍ່ແມ່ນຄືທີ່ເຈົ້າຄິດເນາະ. ສຳລັບຜູ້ໃດທີ່ວ່າໄດ້ພາສາອັງກິດແລ້ວຫາສະບາຍແຫຼະ ແຕ່ວ່າຈີນຫາຊິຍາກກວ່າອັງກິດ. ແຕ່ວ່າຜູ້ໃດທີ່ໄດ້ຍິນຄຳໂຕນີ້ມາ ຄັນວ່າເຈົ້າໄດ້ຈີນ ແລ້ວເຈົ້າກໍຊິຄິດວ່າຈີນຫາງ່າຍກວ່າອັງກິດມັ້ງ ປະມານນີ້. ກະສູ້ໆເດີ ສູ້ໆ ພາສາຈີນວ່າ 加油. ມີແຕ່ວ່າສຳຄັນກໍຄືວ່າຂຽນຄືນຫັ້ນແຫຼະ. ດຽວໂຕນີ້ມີແຕ່ອາຈານເຂົ້າມາແນະນຳກ່ຽວກັບອັນ ຕົວອັກສອນພິນຈິນເນາະ ຕົວອັກສອນພິນຈິນ. ແຕ່ສ່ວນສະຫຼະປະກອບກະ ແລ້ວອາຈານຊິສອນໃນວິດີໂອໜ້າ ເນື່ອງຈາກວ່າໃຫ້ໄດ້ເທື່ອລະອັນ ເທື່ອລະອັນ ໄດ້ໂຕນີ້ແລ້ວຈຶ່ງໄປໂຕໜ້າເດີ. ຄັນບໍ່ໄດ້ແລ້ວບໍ່ຟ້າວໄປໂຕໜ້າ. ໂອເຄ 再见 ບາຍບາຍ ບາຍບາຍ 再见.